ມາພີ່ນ້ອງ ມາກົ້ນມັນ ນີ້ ໄດ້ 10 ປາຍເປົາແລ້ວພີ່ນ້ອງ. ໂອ້ ມັນນີ້ຮົກຂະໜາດນີ້ ບໍ່ເຫັນເລີຍພີ່ນ້ອງ ກົກມັນ ເຫັນແຕ່ຫຍ້າ ຫຍ້າພັນ ຕາຍ. ພີ້ ບ່ອນຂຸດກະ ໜູກິນເບິດພີ່ນ້ອງເອີຍ. ມັນນີ້ກະຮົກຂະໜາດແລ້ວປີນີ້ ຫຼຸບທຶນ ຫຼຸບທຶນ. ໄປເບິ່ງເມຍຂຸດມັນກ່ອນພີ່ນ້ອງ ໄປເບິ່ງເມຍຂຸດມັນ. ລົງທຶນຫຼຸດໄປໝົດ 5 ລ້ານພີ່ນ້ອງ. ນີ້ແຫຼະວ່າຊິທຶນກຳໄລບໍ່ມີເລີຍພີ່ນ້ອງເອີຍ. ຍົກຄູຢ່າງດີພີ່ນ້ອງ ແຕ່ບໍ່ມີຄູເລີຍ ມີແຕ່ຫຍ້າເປັນຄູພີ່ນ້ອງ. ຕາຍ. ອັນນີ້ລະກົກມັນພີ່ນ້ອງ ຊ່ຳນີ້ ຫຍ້າກາຍມັນ. ມາເບິ່ງກ່ອນ ປົງໃຫຍ່ບໍ່ ປົງຊິເຍີຊ່ຳເລີ ປົງເຍີປົງນ້ອຍ. ໂອ້ ພີ້ ພີ່ນ້ອງ ບໍ່ມີຊ້ຳ. ບ່ອນມີບ່ອນບໍ່ມີ ເບິ່ງເອົາ ຊື້ຍົກຄູລະລະ ພີ່ນ້ອງເອີຍ. ໝົດທຶນໄປ 5 ລ້ານ 5 ແສນກີບ ບໍ່ມີກຳໄລ ບໍ່ມີທຶນ ຫຼຸບຕາຍພີ່ນ້ອງ. ເບິ່ງເອົາພີ່ນ້ອງ ນີ້ ປົງດຽວເທົ່ານັ້ນ ນີ້ ອ້າວ ຢ່າວ່າແຕ່ທຶນ ຢ່າວ່າແຕ່ກຳໄລພີ່ນ້ອງ ທຶນກໍຫາຍກ້ຽງ ບໍ່ມີເລີຍ. ຕາຍ ຕາຍ ເບິ່ງເອົາ ບ່ອນຂຸດ ໝົນເອົາ ບ່ອນຂຸດກໍໄດ້ ບໍ່ເຫັນຮຸ່ງຮອດກົກມັນນີ້ ແລ້ວວັບ. ໂອ້ ຕາຍ ບໍ່ຄຸ້ມ ບໍ່ຄຸ້ມ. ພຸ້ນສວນກໍກວ້າງເຕີບພີ່ນ້ອງ ສວນໝົດຢູ່ 40 ເປົາປູກໄປ ແຕ່ຜົນລາຍຮັບບໍ່ມີເລີຍ ພີ່ນ້ອງເອີຍ. ເຈັງປີນີ້. ໄປເບິ່ງຕົ້ນຂະຍຸງພີ່ນ້ອງ ຢູ່ໄຮ່ມີຕົ້ນຂະຍຸງເດີ. ເບິ່ງ ມາເບິ່ງ ນີ້ ທາງຄວາຍເຂົ້າພັບ ຄວາຍກໍຄວາຍເຈົ້າຂອງພີ່ນ້ອງ ຄວາຍເຈົ້າຂອງກິນມັນຕົ້ນເຈົ້າຂອງເອງ. ບໍ່ຕິມັນກິນດອກ ຫຍ້າຜະລຶກປຶກໜາປານນີ້ ຕົ້ນໄມ້ຂະຍຸງ ມີໄມ້ຂະຍຸງຢູ່ສາມສີ່ກໍຢູ່ນີ້ ຢູ່ໄຮ່. ເບິ່ງ ໄປເບິ່ງເອື້ອຍກົກພີ່ນ້ອງ ເອື້ອຍກົກຂອງຂ້າພະເຈົ້າເອງ ຂຸດມັນ. ເບິ່ງມັນລາວຂຸດກັນ ນີ້ເດ້ ຂຸດແຕ່ເຊົ້າໆພຸ້ນ ຫາໄດ້ຊ່ຳນີ້. ລາວຍັງຂຸດຢູ່ ເອື້ອຍກົກ ເອື້ອຍກົກເດີ ພີ່ນ້ອງເດີ ເຖົ້າແລ້ວ ອາຍຸ 50 ປາຍປີແລ້ວ ຍັງແຂງແຮງຢູ່ໃດ໋ ຄົນໃດ໋. ແຕ່ເຮົາກໍຍັງອາຍຸ 33 ປີລະ ແຕ່ບໍ່ຫັນແຮງຊ່ຳລາວພີ່ນ້ອງ. ນີ້ກໍໄມ້ຂະຍຸງ ຢູ່ໄຮ່ ຢູ່ໄຮ່ບ່າວອິນຕອງ ມີຕົ້ນຂະຍຸງເປັນຊຸມຢູ່ເດ້ພີ່ນ້ອງເອີຍ. ຫຼາຍຕົ້ນເຕີບ ອະນຸລັກຮັກສາມ້ຽນ ບໍ່ໄດ້ດຸດ ບໍ່ໄດ້ໄຖ ຈົ່ງມ້ຽນ. ຍົກຄູເຮົາກໍຍົກເວັ້ນພີ່ນ້ອງ ຍົກເວັ້ນບ່ອນປ່າໄມ້ຂະຍຸງພຸ້ນ ສວນ ບໍ່ມີແນວໃດເລີຍພີ່ນ້ອງເອີຍ ບໍ່ມີເລີຍ ໄດ້ແຕ່ຫຍ້າຄາກັບຫຍ້າພັນ ຄຸ້ມຄ່າຂະໜາດຫຍ້າພັນກັບຫຍ້າຄາ. ບໍ່ຖ້າຍົກຫຼັງເລີຍ ມັນເຕັມພຽບພີ່ນ້ອງ ອັນນີ້ນີ້ ເອົາ ປະມານນີ້ພີ່ນ້ອງ ຕິດຕາມຄລິບຕໍ່ໄປ.